ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ປາຖະກະຖາສອງວັນປະຫວັດສາດ. ພະແນກກະສິກຳ ແລະ ສິ່ງແວດລ້ອມແຂວງເຊກອງ ໄດ້ຈັດພິທີປາຖະກະຖາວັນຊາດ ສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ, ວັນທີ 2 ກັນຍາ ປີ 1945 ຫາ ວັນທີ 2 ກັນຍາ ປີ 2025 ແລະ ເລົ່າມູນເຊື້ອວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວ ຄົບຮອບ 23 ປີ, ວັນທີ 9 ກັນຍາ ປີ 2002 ຫາ ວັນທີ 9 ກັນຍາ ປີ 2025 ໃນວັນທີ 16 ກັນຍາ 2025 ຢູ່ທີ່ສະໂມສອນຫ້ອງວ່າການແຂວງເຊກອງ, ໂດຍການເປັນປະທານຂອງທ່ານ ສຸພົນ ໄຊສະຫງ່າ ກຳມະການພັກແຂວງ, ຮັກສາການເລຂາຄະນະພັກຮາກຖານ, ຮັກສາການຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີຄະນະພັກຄະນະພະແນກ ຕະຫຼອດຮອດພະນັກງານພາຍໃນພະແນກດັ່ງກ່າວເຂົ້າຮ່ວມ. ທ່ານ ບຸນສຳ ສີສັກ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຜ່ານເອກະສານວັນຊາດ ສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 80 ປີ ວັນທີ 2 ກັນຍາ ປີ 1945 ຫາ ວັນທີ 2 ກັນຍາ ປີ 2025 ເຊິ່ງໄດ້ຍົກໃຫ້ເຫັນສາມເນື້ອໃນສຳຄັນ ເປັນຕົ້ນ ຄວາມໝາຍສຳຄັນຂອງການປະຕິວັດເດືອນສິງຫາ ປີ 1945 ໄດ້ສົ່ງຜົນສະທ້ອນອັນໃຫຍ່ຫຼວງໃນການສ້າງເງື່ອນໄຂ ແລະ ກາລະໂອກາດໃຫ້ແກ່ການປະຕິວັດຢູ່ຫວຽດນາມ, ໂດຍໄດ້ທຳລາຍຕ່ອງໂສ້ຂອງຄວາມເປັນຂ້າທາດແກ່ຈັກກະພັດລ່າເມືອງຂຶ້ນແບບເກົ່ານັບເປັນເວລາຫຼາຍສິບປີ, ພ້ອມທັງປະກາດເອກະລາດ ແລະ ກ້າວສູ່ສັງກາດໃໝ່, ໂດຍແມ່ນພັກນຳພາ ເຊິ່ງມີປະທານ ໂຮຈິມິນ ເປັນຜູ້ນຳຜົນງານ 80 ປີ ແຫ່ງການກໍ່ສ້າງ, ປົກປັກຮັກສາ ແລະ ພັດທະນາປະເທດຊາດຫວຽດນາມ ແລະ ຍົກໃຫ້ເຫັນມູນເຊື້ອໝາກຜົນຂອງການພົວພັນຮ່ວມມືແບບພິເສດຫວຽດນາມ-ລາວ ຕະຫຼອດໄລຍະຜ່ານມາ, ໂດຍແມ່ນບັນພະບຸລຸດຫວຽດນາມ-ລາວເປັນຜູ້ກໍ່ຕັ້ງໄວ້, ເຊິ່ງສອງພັກສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ເຄີຍຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມຄຸ້ມຄອງດຽວກັນ, ຕີສັດຕູໂຕດຽວກັນ ແລະ ມີພັກຄອມມູນິດອິນໂດຈີນອັນດຽວ ໃນການກໍ່ຕັ້ງພັກຕົນ ແລະ ນຳພາຍາດເອົາໄຊຊະນະເປັນກ້າວໆມາ. ຍົກໃຫ້ເຫັນປະຫວັດມູນເຊື້ອວັນສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວຄົບຮອບ 23 ປີ, ໃຫ້ເຫັນເຖິງສະພາບແວດລ້ອມການສ້າງຕັ້ງສະຫະພັນນັກຮົບເກົ່າແຫ່ງຊາດລາວ, ຄວາມສຳຄັນ ແລະ ຄວາມຈຳເປັນພາວະວິໄສໃນການສ້າງຕັ້ງສະຫະພັນນັກຮົບເກົ່າ, ຜົນງານ, ໄຊຊະນະ ແລະ ການເຕີບໃຫຍ່ຂອງສະຫະພັນນັກຮົບເກົ່າແຫ່ງຊາດລາວ ຕະຫຼອດໄລຍະ 23 ປີຜ່ານມາ. ທັງນີ້ກໍເພື່ອເຮັດໃຫ້ສະມາຊິກພັກ, ພະນັກງານພາຍໃນພະແນກໄດ້ຮັບຮູ້ເຂົ້າໃຈຢ່າງກວ້າງຂວາງເລິກເຊິ່ງຕໍ່ຜົນງານການເຄື່ອນໄຫວ ຕໍ່ສູ້ເພື່ອປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃນປັດຈຸບັນ ແລະ ເພື່ອໂຄສະນາປຸກລະດົມນຳພາແນວຄິດຂອງທົ່ວພັກທົ່ວປວງຊົນເຮົາ ໃຫ້ເຊີດຊູນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຍົກສູງຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ໃນພິທີຄັ້ງນີ້, ຜູ້ເຂົ້າຮ່ວມຍັງໄດ້ເຊື່ອມຊຶມເອກະສານຄຳແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 483/ຄລສບ ກ່ຽວກັບການປັບປຸງການຈັດຕັ້ງ, ເອກະສານຂອງຄະນະຈັດຕັ້ງສູນກາງພັກ, ທິດທາງປັບປຸງກົງຈັກການຈັດຕັ້ງຢູ່ທ້ອງຖິ່ນ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການປັບປຸງກົງຈັກການຈັດຕັ້ງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຜ່ານຂໍ້ຕົກລົງຂອງກະຊວງກະສິກຳ ແລະ ປ່າໄມ້ ວ່າດ້ວຍມາດຖານຕຳແໜ່ງບໍລິຫານຂອງພະນັກງານລັດຖະກອນ ແລະ ພະນັກງານວິຊາການຕື່ມອີກ.